ສູນອິນເຕີເນັດແຫ່ງຊາດ ກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ຈັດກອງປະຊຸມສຳມະນາພາຍໃຕ້ຫົວຂໍ້ ສຶກສາຄວາມເປັນໄປໄດ້ໃນການນຳໃຊ້ໃບຮັບຮອງເອເລັກໂທນິກ ເຂົ້າໃນການບໍລິການດິຈິຕອນທີ່ມີຄວາມໜ້າເຊື່ອຖືໃນອາຊຽນ, ເຊິ່ງໄດ້ມີຂຶ້ນໃນວັນທີ 12 ພະຈິກ 2025 ທີ່ນະຄອນຫຼວງວຽງຈັນ. ກ່າວເປີດໂດຍທ່ານ ມີນາໄຊ ພີລະວົງ ຫົວໜ້າສູນອິນເຕີເນັດແຫ່ງຊາດ ກະຊວງເຕັກໂນໂລຊີ ແລະ ການສື່ສານ, ໂດຍມີຜູ້ຕາງໜ້າຈາກເລຂາທິການອາຊຽນ, ຜູ້ຕາງໜ້າຈາກບັນດາສະມາຊິກປະເທດອາຊຽນ, ຊ່ຽວຊານທີ່ປຶກສາອາວຸໂສຂອງໂຄງການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງໃນການຈັດກອງປະຊຸມສຳມະນາໃນຄັ້ງນີ້ ເປັນການສຶກສາຄວາມເປັນໄປໄດ້ໃນການນຳໃຊ້ໃບຮັບຮອງເອເລັກໂທນິກ ເຂົ້າໃນການບໍລິການດິຈິຕອນທີ່ມີຄວາມໜ້າເຊື່ອຖືໃນອາຊຽນ. ເພື່ອເປັນການເສີມຂະຫຍາຍຂໍ້ມູນຄວາມຮັບຮູ້ກ່ຽວກັບຄວາມປອດໄພທາງດ້ານດິຈິຕອນ ແລະ ຄວາມໜ້າເຊື່ອຖືໃນການເຮັດທຸລະກຳໃນພາກພື້ນອາຊຽນ, ໂດຍສະໜອງທັກສະຂັ້ນພື້ນຖານໃນການຮັບຮອງດິຈິຕອນໃຫ້ແກ່ພະນັກງານວິຊາການ, ປະກອບສ່ວນເຂົ້າໃນການເຊື່ອມໂຍງ ແລະ ການສ້າງຊຸມຊົນຂອງອາຊຽນ. ໂດຍການສົ່ງເສີມການນຳໃຊ້ໃບຮັບຮອງເອເລັກໂທນິກທາງພາກເອກະຊົນ, ພາກລັດ, ການຮັບຮອງເອົາໃບຮັບຮອງເອເລັກໂທນິກຢ່າງກວ້າງຂວາງໃນພາກພື້ນອາຊຽນ, ເຊິ່ງສາມາດນຳໄປສູ່ລະບົບນິເວດດິຈິຕອນທີ່ມີຄວາມປອດໄພ, ມີປະສິດທິພາບ ແລະ ປະສົມປະສານຫຼາຍຂຶ້ນ. ສິ່ງນີ້ສົ່ງເສີມການເຕີບໂຕທາງດ້ານເສດຖະກິດ, ສົ່ງເສີມການຂະຫຍາຍໃຫ້ການບໍລິການໃນທົ່ວຂະແໜງການ ແລະ ສ້າງພື້ນຖານຄວາມຄືບໜ້າໜ້າເຊື່ອຖື ເພື່ອເປັນຂໍ້ມູນທີ່ຈຳເປັນສຳລັບການຫັນເປັນດິຈິຕອນໃນພາກພື້ນອາຊຽນ. ກອງປະຊຸມຍັງໄດ້ນຳສະເໜີຫົວຂໍ້ຄວາມເປັນມາ ແລະ ຈຸດປະສົງຂອງໂຄງການ ແລະ ນຳສະເໜີຫົວຂໍ້ບົດລາຍງານຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ບັນດາປະເທດສະມາຊິກອາຊຽນ ກ່ຽວກັບການນຳໃຊ້ໃບຮັບຮອງເອເລັກໂທນິກເຂົ້າໃນການບໍລິການດິຈິຕອນທີ່ມີຄວາມໜ້າເຊື່ອຖື.